ວັນທີ 20 ຕຸລາ 2025 ນີ້ ຢູ່ທີ່ຫ້ອງປະຊຸມໃຫຍ່ຂອງເມືອງບໍລິຄັນ ໄດ້ຈັດຊຸດອົບຮົມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂຶ້ນຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມກ່າວເປີດພິທີຂອງທ່ານ ໄມທອງ ແກ້ວວຽງຄຳ ຮັກສາການຮອງເຈົ້າເມືອງ ທັງເປັນຫົວໜ້າຄະນະຊີ້ນຳການສຳຫຼວດ, ມີບັນດາຄະນະຮັບຜິດຊອບຂັ້ນເມືອງ, ຄູຝຶກ ແລະ ນັກສຳນະກອນເຂົ້າຮ່ວມທັງໝົດ 80 ທ່ານ, ຍິງ 18 ທ່ານ. ການຈັດຝຶກອົບຮົມໃນຄັ້ງນີ້, ສຳມະນາກອນຈະໄດ້ຮຽນຮູ້ກ່ຽວກັບກອບແນວຄວາມຄິດ, ນິຍາມ, ຈຸດປະສົງ, ວິທີການຈົດກ່າຍແບບສອບຖາມໃນການເກັບກຳຂໍ້ມູນໂດຍນຳໃຊ້ລະບົບແຄັບປີ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ. ເພື່ອເສີມສ້າງຄວາມຮູ້ຄວາມເຂົ້າໃຈກ່ຽວກັບໜ້າທີ່ຄວາມຮັບຜິດຊອບຂອງຄູຝຶກ, ນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ, ເອກະພາບກ່ຽວກັບແຜນການຝຶກອົບຮົມສຳລັບຄູຝຶກຂັ້ນເມືອງ, ຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ ແລະ ນັກກວດກາທີ່ຮັບຜິດຊອບຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ. ຊຸດຝຶກອົບຮົມໃນຄັ້ງນີ້ແມ່ນຈະໄດ້ດຳເນີນໄປເປັນເວລາ 10 ວັນ, ເລີ່ມແຕ່ວັນທີ 20 ຫາ 29 ຕຸລາ 2025 ຈຶ່ງຈະສຳເລັດ. ໃນໂອກາດນີ້, ທ່ານ ໄມທອງ ແກ້ວວຽງຄຳ ຮັກສາການຮອງເຈົ້າເມືອງ ຍັງໄດ້ມີຄຳເຫັນແນະນຳໃຫ້ນັກສຳນະກອນເດີນສຳຫຼວດ ເອົາໃຈໃສ່ໃນການປະຕິບັດກົດລະບຽບຂອງການຝຶກອົບຮົມ ແລະ ພ້ອມກັນນຳໃຊ້ເຄື່ອງມືການເດີນສຳຫຼວດພົນລະເມືອງໃນຄັ້ງນີ້ ໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ.